ສະຫວັດດີຄັບ ຜົມນາຍທະລິດ ນິລຸທອນ ຈະມາອ່ານບົດທີ 2 ຄັບ. ນະຄອນຫຼວງວຽງຈັນ ແມ່ນເມືອງຫຼວງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງຕັ້ງຢູ່ພາກກາງຂອງປະເທດລາວ, ໂດຍອີງຕາມສະຖິຕິໃນປີ 1996 ແລ້ວ, ນະຄອນຫຼວງວຽງຈັນມີພົນລະເມືອງຈຳນວນ 528,190 ຄົນ. ໃນແຕ່ລະປີກໍໄດ້ມີພົນລະເມືອງເພີ່ມຂຶ້ນ. ພາຍໃນກຳແພງນະຄອນຫຼວງວຽງຈັນປະກອບດ້ວຍເກົ້າຕົວເມືອງ ຄື ເມືອງຈັນທະບູລີ, ເມືອງສີສັດຕະນາກ, ເມືອງສີໂຄດຕະບອງ, ເມືອງໄຊເສດຖາ, ເມືອງໄຊທານີ, ເມືອງຫາດຊາຍຟອງ, ເມືອງນາຊາຍທອງ, ເມືອງສັງທອງ ແລະ ເມືອງປາກກຶມ. ຢູ່ໃນນະຄອນຫຼວງວຽງຈັນ ມີສະຖານທີ່ສຳຄັນເຊັ່ນ ພະທາດຫຼວງ, ປະຕູໄຊ, ຫໍພະແກ້ວ, ວັດສີສະເກດ ເປັນຕົ້ນ ແລະ ມີຕະຫຼາດ, ຮ້ານຄ້າ, ໂຮງຮູບເງົາ, ສະຖານີວິທະຍຸກະຈາຍສຽງ, ສະຖານີໂທລະພາບ, ຫໍພິພິທະພັນ, ກະຊວງ ແລະ ສະຖານທູດປະເທດຕ່າງໆ. ນອກຈາກນັ້ນ ຍັງມີບໍລິສັດ, ຫ້າງຮ້ານ, ທະນາຄານ, ໂຮງງານ ແລະ ອື່ນໆ. ເມື່ອເວົ້າເຖິງຕະຫຼາດ, ຕະຫຼາດເຊົ້າເປັນຕະຫຼາດທີ່ໃຫຍ່ທີ່ສຸດໃນບັນດາຕະຫຼາດທີ່ມີຢູ່ໃນນະຄອນວຽງຈັນ. ມັນມີເຄື່ອງຫຼາຍແບບ, ຫຼາຍຊະນິດ, ຫຼາຍປະເພດ ວາງບາຍຢູ່ທົ່ວຕາມທ້ອງຕະຫຼາດ ເຊັ່ນ ຕູ້ເຢັນ, ພັດລົມ, ໂທລະພາບ, ເຄື່ອງປັບອາກາດ, ຈັກຫຍິບເຄື່ອງ, ໂຟມດູດນ້ຳ, ເຄື່ອງກໍ່ສ້າງ, ເຄື່ອງນຸ່ງຫົ່ມ ແລະ ອື່ນໆ. ພິເສດ, ມັນຍັງມີຮ້ານສັບພະສິນຄ້າ ເຊິ່ງຕັ້ງຢູ່ໃຈກາງຂອງຕະຫຼາດເຊົ້າອີກດ້ວຍ. ຢູ່ໃນຮ້ານແຫ່ງນີ້ມີສິນຄ້າຫຼາຍຊະນິດ ໂດຍໄດ້ວາງຢ່າງເປັນລະບຽບຮຽບຮ້ອຍດີ. ທັງຜູ້ຂາຍກໍມີໃບໜ້າຍິ້ມແຍ້ມແຈ່ມໃສ, ຄອຍຕ້ອນຮັບ ແລະ ບໍລິການດ້ວຍຄວາມເປັນກັນເອງ. ສະນັ້ນ, ເມື່ອເວລາເຮົາເລາະເຂົ້າໄປຊື້ເຄື່ອງ ກໍຈະເຫັນສິນຄ້າແຕ່ລະປະເພດ ເຊັ່ນ ເຄື່ອງໃຊ້ໄຟຟ້າ, ເຄື່ອງເອ້, ເຄື່ອງສຳອາງ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນຄົວເຮືອນ, ເຄື່ອງໃຊ້ສອຍ, ເຄື່ອງດື່ມ, ເຄື່ອງປຸງ ແລະ ອື່ນໆອີກຫຼາຍຢ່າງ. ເມື່ອເວົ້າເຖິງການສັນຈອນໄປມາ ພາຍໃນນະຄອນຫຼວງວຽງຈັນມີຄວາມສະດວກດີ ເພາະວ່າມີຍານຂັບໃຊ້ຕະຫຼອດເວລາ ເຊັ່ນ ລົດເມ, ລົດແທັກຊີ, ລົດສາມລໍ້, ລົດຕຸກໆ, ລົດຈຳໂບ້. ນອກຈາກໂດຍສານແລ້ວ ກໍຍັງມີລົດສ່ວນຕົວແລ່ນໄປມາຕາມຖະໜົນຫົນທາງຢ່າງບໍ່ຂາດສາຍ. ອັນພິເສດນັ້ນແມ່ນຕໍ່ສະພາບລົດຕິດ ຍັງບໍ່ທັນມີຫຼາຍເທື່ອ, ສາມາດສັນຈອນໄປມາໄດ້ຢ່າງສະດວກ ແລະ ທັນເວລາດີສົມຄວນ. ດັ່ງນັ້ນ, ຈຶ່ງສົມແລ້ວວ່ານະຄອນຫຼວງວຽງຈັນເປັນເມືອງເອກຂອງປະເທດລາວ. ຂອບຄຸນຄັບ.